ສະບາຍດີ, ຂ້າພະເຈົ້າຊື່ ພົງສະຫວັດ ຫຼືວ່າຊື່ພາສາອັງກິດນີ້ຊື່ ປີເຕີ ຄິມ ກະໃນນາມເປັນ Survivor ຄົນໜຶ່ງ ແລ້ວກະ ໂຮບເອງກະເປັນຄືກັບພໍ່ ເປັນຄືກັບແມ່ອັນໜຶ່ງຂອງຂ້າພະເຈົ້າ. ສະນັ້ນກະມີຄວາມຮູ້ສຶກດີໃຈຫຼາຍທີ່ວ່າມີຫຼາກຫຼາຍພາກສ່ວນທັງພາຍໃນ ແລະ ຕ່າງປະເທດ ແລະ ກໍຄືໃນຕອນນີ້ກໍມີມາຈາກພະແນກຮ່ວມແຮງຮ່ວມໃຈທີ່ໄດ້ມາຮ່ວມບໍລິຈາກເງິນ ເພື່ອເປັນກອງທຶນໃຫ້ການຊ່ວຍເຫຼືອຄົນພິການຕໍ່ໄປໃຫ້ກັບວົງການໂຄບຂອງພວກເຮົາ. ສະນັ້ນ ຂ້າພະເຈົ້າກໍຮູ້ສຶກດີໃຈ ແລະ ກໍຂໍສະແດງຄວາມຂອບໃຈມາຍັງທາງໜ່ວຍງານເພິ່ນທີ່ໄດ້ເຫັນອົກເຫັນໃຈ ແລະ ກໍເຫັນຄວາມສຳຄັນກັບວົງການໂຄບຂອງພວກເຮົາ ແລະ ກໍຂໍອວຍໄຊໃຫ້ໜ່ວຍງານຂອງທ່ານຈົ່ງມີຄວາມຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ ແລະ ກໍມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ວຽກງານ ຄິດຄາດຫວັງອັນໃດ ກະທຳສິ່ງໃດທີ່ດີ ກໍຂໍໃຫ້ປະສົບຜົນສຳເລັດໃນສິ່ງນັ້ນ. ຂໍຂອບໃຈ. ແລ້ວຂໍຖາມຕື່ມເນາະ ແລ້ວນ້ອງມາປະຈຳຢູ່ໂຄບນີ້ດົນປານໃດລະ? ສູນຟື້ນຟູຄົນພິການແຫ່ງຊາດ ຫຼືວ່າສູນການແພດຟື້ນຟູນາທິການ ກໍໄດ້ໃຫ້ການສະໜັບສະໜູນທາງດ້ານທີ່ພັກ ແລະ ກໍອາຫານໃນແຕ່ລະມື້ ແລະ ສ່ວນໂຄບກໍສະໜັບສະໜູນໃຫ້ຂ້າພະເຈົ້າໄດ້ມາຮ່ວມສົນທະນາພາສາອັງກິດກັບພະນັກງານ ແລະ ກໍແຂກທີ່ມາຢ້ຽມຢາມຈາກຕ່າງປະເທດ. ມາຢູ່ນີ້ໄດ້ປະມານ 1 ປີກັບ 1 ເດືອນແລ້ວ. ໂອ້ ມາແຕ່ແຂວງໃດ? ມາຈາກແຂວງວຽງຈັນ. ແຂວງວຽງຈັນ. ຢູ່ເມືອງໃດເນາະ? ໂອເຄ ມາຈາກເມືອງຫີນເຫີບ. ໂອ້ ເຈົ້າ ເຈົ້າ. ແລ້ວຈັ່ງໃດ ເອົາ ຈັ່ງໃດກໍຂໍອວຍພອນໄຊໃຫ້ເນາະ ປີໃໝ່ຟ້າໃໝ່ເນາະ ແລ້ວກໍຢາກໃຫ້ນ້ອງອວຍພອນໄຊປີໃໝ່ໃຫ້ກັບທີມງານ ຫຼືວ່າຜູ້ບໍລິຈາກຕ່າງໆແດ່ໜ້ອຍ.